ສະບາຍດີເນາະ, ມື້ນີ້ເຮົາກໍຊິມາສຳພາດລູກຄ້າເພິ່ນເນາະ ວ່າມາແຕ່ໃສ ຈຶ່ງວ່າຮູ້ຈັກຮ້ານເຮົາແນວໃດເນາະ. ມາແຕ່ໃສ? ມາແຕ່ພະແລງພຸ້ນແຫຼະ ມາແປງລົດ. ຮູ້ຈັກຮ້ານນີ້ກໍທັງລົງທາງເຟສບຸກເນາະ ເຫັນເພິ່ນລົງຄລິບທາງເຟສບຸກ ທາງຕິກຕັອກ ແລ້ວກໍມີຍາດຜູ້ໜຶ່ງໄປຂາຍເຄື່ອງຢູ່ຮ້ານເນາະ ເຫັນລົດເຮົາຕາຍ ກໍຖາມວ່າຄືບໍ່ແປງຢູ່ຮ້ານຊ່າງວັນ ບ້ານໂນນແດງພຸ້ນ ວ່າເທີແປງດີໄດ໋ ວ່າໝໍນັ້ນ. ຕົວເອງກໍອອກມາສ້ອມແປງລອງເບິ່ງ ມາໃຊ້ບໍລິການລອງເບິ່ງເນາະ. ແລ້ວກໍເພິ່ນກໍແກ້ໃສ່ລົດມາເລີຍເນາະ. ມາປະມານຈັກຫຼັກເຮີ້ຍ ຈາກບ້ານ? ວ່າປະມານ ເບິ່ງແຕ່ບ້ານອອກມາເມືອງຊົນກໍ 30 ຫຼັກ ແຕ່ເມືອງຊົນມາໂນນແດງຈັກຫຼັກ? ປະມານ 20 ຫຼັກ ປະມານ 50 ຫຼັກພຸ້ນແຫຼະເນາະ. ປະມານພຸ້ນແຫຼະ. ປາ 50 ຫຼັກ ໄກໄດ໋. ຄວາມເຊື່ອໃຈເນາະ. ວ່າເຮົາກໍ ກໍມາລອງເບິ່ງນີ້ແຫຼະວ່າມັນຊິດີແທ້ບໍ່ ຄືໝູ່ໂຄສະນາ. ຮັບປະກັນ ຮັບປະກັນ ຮ້ານເຮົາຮັບປະກັນເລີຍເນາະ. ອັນນີ້ກໍລົດມາແຕ່ເມືອງຊົນນີ້ ເພິ່ນມາເຮັດນຳ ມີລົດຫຼາຍຄັນເນາະ ຫຼາຍຄັນ. ໂອ້ຍ ແປງດີ ຮັບປະກັນເລີຍ ເຮົາເຮັດຈັກແລ້ວນີ້ເນາະ. ຄືຄັນນີ້ນີ້ ເຫັນບໍ່ເຮີ້ຍ ເຮົາຜ່າຈັກແລ້ວ ເຮົາກໍຍິງຊາຍໃຫ້ເລີຍນະ ລົດຄັນນີ້ນະ. ຖ້າວ່າມັນດີຄືໃນຄລິບນະ ກໍຊິບອກຄົນເທົ່ານັ້ນຢູ່ ມາແປງຢູ່ແຖວນັ້ນກໍໄດ້. ຄົນມາຫຼາຍ ຮັບປະກັນເລີຍຮ້ານເຮົາເນາະ. ຝາກຮ້ານນຳແດ່ ຢູ່ໃສ? ບ້ານໂນນແດງ ບ້ານໂນນແດງ ເມືອງຈຳພອນ ແຂວງສະຫວັນນະເຂດເນາະ ຮ້ານຊ່າງວັນເພິ່ນເນາະ. ຮັບປະກັນເລີຍ ສຸດສາຍຕາ. ຈົບຄລິບຕົວນີ້ແຫຼະ.